ຢ່າມີຊີວິດເພື່ອໃຜ ແລະ ຢ່າໃຫ້ໃຜມາເປັນທັງຊີວິດຂອງເຮົາ. ກ່ອນຈະມາພົບກັນ, ທຸກຄົນກໍຕ່າງບໍ່ເຄີຍຮູ້ຈັກກັນມາກ່ອນ. ເປັນຫຍັງພໍມາພົບກັນແລ້ວ ຈຶ່ງຍອມໃຫ້ຄົນອື່ນມາມີອິດທິພົນຕໍ່ຊີວິດຂອງເຮົາຂະໜາດນັ້ນ? ທຳມະຊາດຂອງມະນຸດຄືການປ່ຽນແປງ, ໂດຍສະເພາະຈິດໃຈ. ຕອນຫຼົງຮັກກໍພໍໃຈ, ພໍໄປເຈີສິ່ງໃໝ່ທີ່ໜ້າສົນໃຈກວ່າ, ໃຈນີ້ກໍປ່ຽນແປງໄປໄດ້ຕະຫຼອດເວລາເລີຍເດ້. ແລະ ມັນກໍເປັນປົກກະຕິ, ເພາະວ່າໂຕເຮົາເອງກໍເຄີຍພໍໃຈ ແລະ ບໍ່ພໍໃຈກັບສິ່ງຕ່າງໆໃນອະດີດເຊັ່ນກັນ. ຈິດໃຈຄົນມັນປ່ຽນໄດ້, ແມ້ໂຕເຮົາກໍເຄີຍປ່ຽນແປງມາໂດຍຕະຫຼອດ. ເປັນເລື່ອງທຳມະດາທີ່ຄວາມຮັກມັນຈະປ່ຽນໄປເຊັ່ນກັນ. ຖ້າບອກວ່າເຮົາຮັກຄົນໃດຄົນໜຶ່ງຈາກໃຈ, ຍອມໄດ້ບໍ່ທີ່ຈະປ່ອຍໃຫ້ຄົນທີ່ເຮົາຮັກໄປຢູ່ກັບສິ່ງທີ່ເຂົາພໍໃຈ? ເພາະຮັກຈຶ່ງຍອມ. ຖ້າຮັບບໍ່ໄດ້ ກໍແປວ່າເຮົາຮັກໂຕເອງຫຼາຍກວ່າ. ຮັກໂຕເອງເພາະຢາກໃຫ້ເຂົາມາດູແລເຮົາ. ຮັກເພາະຫວັງຢາກຄວບຄຸມເຂົາໃຫ້ເຂົາຢູ່ກັບເຮົາຕະຫຼອດໄປ. ທັງທີ່ຄວາມເປັນຈິງເຮົາບໍ່ສາມາດຄວບຄຸມຈິດໃຈຜູ້ໃດໄດ້. ສຸດທ້າຍແລ້ວກໍບໍ່ມີໃຜຮັກໃຜໄປຫຼາຍກວ່າຮັກໂຕເອງ. ທຸກຄົນຢູ່ຮ່ວມກັນກໍຍ້ອນຫວັງຜົນປະໂຫຍດດ້ວຍກັນທັງສິ້ນ. ຫວັງວ່າເຂົາຈະເປັນທຸກຢ່າງຂອງຊີວິດ. ຫວັງວ່າເຂົາຈະເປັນຄວາມສຸກໃຫ້ເຮົາ. ສຸດທ້າຍເຮົາກໍເອົາຄວາມຮັກ ແລະ ຄວາມສຸກໄປຂຶ້ນຢູ່ກັບຊີວິດຄົນອື່ນ. ລືມທຳມະຊາດຂອງຄວາມເປັນມະນຸດວ່າ ທຸກຢ່າງມີການປ່ຽນແປງ, ບໍ່ມີສິ່ງໃດຢູ່ຈຸດເດີມຕະຫຼອດໄປ. ມີພົບກໍຕ້ອງມີຈາກ, ມີສົມຫວັງກໍຕ້ອງຜິດຫວັງ. ໃຈກໍກະວົນກະວາຍ, ບໍ່ເປັນສຸກ. ຄາຍຄວາມຢາກ, ບໍ່ຄອບຄອງກໍບໍ່ຕ້ອງເປັນທຸກ. ຖ້າຄວາມສຸກຂອງເຂົາຄືການບໍ່ມີເຮົາ, ຄວນປ່ອຍໃຫ້ເຂົາໄປເປັນໃນແບບທີ່ເຂົາຢາກຈະເປັນ. ໃຫ້ກຽດໂຕເອງໂດຍທີ່ບໍ່ດຶງໃຜໄວ້, ທັງທີ່ເຂົາບໍ່ໄດ້ຢາກຢູ່. ໃຜບໍ່ຮັກເຮົາກໍຊ່າງເຂົາ. ໂຕເຈົ້າຕ້ອງຮັກໂຕເອງໃຫ້ເປັນ. ຖ້າມື້ນີ້ເຮົາບໍ່ຝຶກທີ່ຈະເພິ່ງພາໂຕເອງໃນທຸກໆດ້ານ, ທັງຊີວິດເຈົ້າຈະໂຫຍຫາແຕ່ຄົນມາເຂົ້າໃຈ, ທັງທີ່ຈິງແລ້ວບໍ່ມີໃຜຈະເຂົ້າໃຈເຈົ້າໄດ້ເທົ່າໂຕເຈົ້າເອງ. ເຈົ້າເກີດມາໃນໂລກນີ້ຈັກປີແລ້ວ? ໂຕເຈົ້າເອງເຂົ້າໃຈໂຕເອງໄດ້ຫຼາຍສ່ຳໃດ? ເປັນຫຍັງຕ້ອງຄາດຫວັງໃຫ້ຄົນທີ່ຫາກໍຮູ້ຈັກກັນມາເຂົ້າໃຈທຸກສິ່ງທຸກຢ່າງທີ່ໂຕເຈົ້າເປັນ? ທຸກສຸກມັນຂຶ້ນກັບໃຈເຮົາ. ຖ້າເອົາແຕ່ຈົມທຸກ, ເຈົ້າກໍຄິດເຖິງຄວາມສຸກບໍ່ອອກ. ຄິດແຕ່ວ່າໂຕເອງໂຊກຮ້າຍ, ຄິດແຕ່ວ່າໂຕເອງຖືກກະທຳ. ຄວາມຈິງໃນໂລກນີ້ບໍ່ມີໃຜທຳຮ້າຍເຮົາໄດ້ ນອກຈາກໂຕເຮົາເອງ. ມັນເປັນເລື່ອງປົກກະຕິເລີຍທີ່ທຸກສິ່ງທຸກຢ່າງຈະບໍ່ໄດ້ດັ່ງໃຈເຮົາໄປທຸກເລື່ອງ. ເຈົ້າກຳລັງພະຍາຍາມປ່ຽນແປງໃນສິ່ງທີ່ມັນຄວບຄຸມບໍ່ໄດ້ຢູ່. ທັງທີ່ຮູ້ທັງຮູ້ ແຕ່ກໍພະຍາຍາມຝືນມັນ. ສຸດທ້າຍຄົນທີ່ບໍ່ຍອມຄາຍຄືໂຕເຮົາເອງ. ຈິງໆ ຊີວິດທີ່ເກີດມາ ເຮົາບໍ່ຈຳເປັນຕ້ອງຮັກຄົນຄົນດຽວກໍໄດ້. ເຮົາສາມາດຮັກໄດ້ທຸກຄົນຢ່າງບໍ່ມີເງື່ອນໄຂ. ຮັກທີ່ໝາຍເຖິງຄວາມປາດຖະໜາດີ, ຕ້ອງການໃຫ້ຜູ້ອື່ນມີຄວາມສຸກ, ຕ້ອງການເຫັນຜູ້ອື່ນໄດ້ດີ. ຫາກໃຜລຳບາກ, ເຮົາກໍເຫັນໃຈ ແລະ ຊ່ວຍເຫຼືອເທົ່າທີ່ເຮົາພໍຈະຊ່ວຍໄດ້. ເຫັນຄົນອື່ນໄດ້ດີ, ເຮົາກໍພອຍຍິນດີໄປກັບເຂົາ. ສຸດທ້າຍກໍຕ້ອງກັບມາຢັ້ງເບິ່ງຈິດໃຈໂຕເອງ. ຈົ່ງມີຊີວິດເປັນໄປດ້ວຍຄວາມພໍດີ. ຮັກແບບປາດຖະໜາດີໂດຍບໍ່ຫວັງຄອບຄອງ. ສຸດທ້າຍແລ້ວໃຜຢາກຢູ່ຢາກໄປ, ໃຜຢາກຮັກຢາກຊັງ, ໃຜຢາກດີຢາກຊົ່ວ, ມັນກໍເປັນເລື່ອງຂອງເຂົາ. ກັບມາທົບທວນໂຕເຮົາກໍພໍ. ຂອງບໍ່ມີຄ່າ, ຄົນບໍ່ໃຫ້ລາຄາ. ຂອງບໍ່ເປັນລາຄາ, ຜູ້ໃຊ້ງານກໍບໍ່ປານີດ. ຕ່າງຈາກຂອງມີຄ່າ, ມີແຕ່ຄົນຢາກຍາດກັນຊື້. ໄດ້ຄອບຄອງກໍໃຊ້ມັນຢ່າງທະນຸຖະໜອມ. ປຽບດັ່ງຊີວິດຄົນເຮົາ, ຖ້າເຮົາມີຄ່າ, ເຮົາຈະເປັນທີ່ໝາຍຕາຂອງຜູ້ອື່ນ. ຄຸນຄ່າໃນໂຕເຮົາບໍ່ໄດ້ສ້າງຂຶ້ນມາຈາກປາກຂອງຜູ້ໃດ, ບໍ່ໄດ້ໄດ້ມາຈາກໃບປະກາສະນີຍະບັດ, ແຕ່ຄຸນຄ່າມັນຄືຄຸນນະທຳພາຍໃນຈິດໃຈ ທີ່ເຈົ້າສ້າງຂຶ້ນໄດ້ຈາກໂຕເຈົ້າເອງ. ຢາກໃຫ້ຜູ້ອື່ນເຄົາລົບ, ເຮົາຕ້ອງເຄົາລົບໂຕເອງກ່ອນ. ຢາກໃຫ້ຜູ້ອື່ນຮັກ, ກໍຕ້ອງຮັກໂຕເອງໃຫ້ເປັນ. ເຮົາຈະເປັນຄວາມສຸກໃຫ້ກັບຜູ້ອື່ນໄດ້, ມັນເລີ່ມຈາກໂຕເຮົາຕ້ອງເປັນຄວາມສຸກໃຫ້ໂຕເອງໄດ້ສາກ່ອນ.